ໃນວັນທີ 21 ພຶດສະພາ 2026 ຄະນະຜູ້ແທນອົງການກວດກາກະຊວງປ້ອງກັນປະເທດຫວຽດນາມ ນຳໂດຍສະຫາຍ ພົນຈັດຕະວາ ຫງວຽນ ວັນຊຽນ ຮອງຫົວໜ້າອົງການກວດກາກະຊວງປ້ອງກັນປະເທດຫວຽດນາມ ພ້ອມດ້ວຍຄະນະ ມີສະຫາຍ ພົນຈັດຕະວາ ແພງສີ ເສັງວິໄຊ ຫົວໜ້າກົມກວດກາກະຊວງປ້ອງກັນປະເທດ ພ້ອມດ້ວຍຄະນະ ໄດ້ລົງຢ້ຽມຢາມ ແລະ ເຮັດວຽກຢູ່ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ ຕັ້ງຢູ່ຖະໜົນ 450 ປີ ບ້ານດຸງ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໃຫ້ການຕ້ອນຮັບໂດຍສະຫາຍ ອະນຸທອງ ວິພົມມະວົງສາ ຜູ້ອຳນວຍການບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ ພ້ອມດ້ວຍຄະນະ, ມີພະນັກງານຫ້ອງການ ແລະ ວິຊາການເຂົ້າຮ່ວມ. ສະຫາຍ ອະນຸທອງ ວິພິມມະວົງສາ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນຕໍ່ສະຫາຍ ພົນຈັດຕະວາ ຫງວຽນ ວັນຊຽນ ພ້ອມດ້ວຍຄະນະໃນຄັ້ງນີ້, ພ້ອມທັງລາຍງານຫຍໍ້. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າ ໄດ້ສ້າງຕັ້ງຂຶ້ນໃນວັນທີ 3 ເມສາ 2023 ເຊິ່ງໄດ້ຮ່ວມມືກັບກົມໃຫຍ່ເຕັກນິກກອງທັບ ເພື່ອໃຫ້ບໍລິການບົວລະບັດສ້ອມແປງປ່ຽນຖ່າຍລົດນ້ອຍກັນນຳ ລົດຮັບໃຊ້ບໍລິຫານຂອງສີ່ກົມໃຫຍ່, ໜຶ່ງຫ້ອງວ່າການກະຊວງ. ພ້ອມກັນນັ້ນ, ບໍລິສັດຍັງໄດ້ສະໜອງວັດຖຸອາໄຫຼ່ລົດການທະຫານ, ເຊິ່ງໄດ້ຈັດຊື້ມາຈາກສາທາລະນະລັດສັງຄົມນິຍົມຫວຽດນາມ ແລະ ຣັດເຊຍເປັນສ່ວນໃຫຍ່ ໃຫ້ແກ່ກົມໃຫຍ່ເຕັກນິກ ຕາມຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນປະເທດ. ນອກນັ້ນ, ບໍລິສັດກໍມີລົດສ້ອມແປງເຄື່ອນທີ່ ພ້ອມຮັບໃຊ້ວຽກງານກອງທັບ ແລະ ບໍລິການບົວລະບັດສ້ອມແປງປ່ຽນຖ່າຍວັດຖຸອາໄຫຼ່ລົດຮັບໃຊ້ສັງຄົມທົ່ວໄປ. ການດຳເນີນທຸລະກິດຂອງບໍລິສັດ ເປັນການປະກອບສ່ວນຢ່າງຕັ້ງໜ້າເຂົ້າໃນການສ້າງລາຍຮັບເຂົ້າງົບປະມານແຫ່ງລັດ, ເວົ້າລວມເວົ້າສະເພາະ ແມ່ນໃຫ້ກະຊວງປ້ອງກັນປະເທດ. ໂອກາດນີ້, ສະຫາຍ ພົນຈັດຕະວາ ຫງວຽນ ວັນຊຽນ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງຜູ້ອຳນວຍການບໍລິສັດ FMB ພັດທະນາເຕັກນິກຈຳກັດ ພ້ອມດ້ວຍຄະນະທີ່ໄດ້ຕີລາຄາສູງຕໍ່ຜົນງານການເຄື່ອນໄຫວດຳເນີນທຸລະກິດຂອງບໍລິສັດ ທີ່ຍາດມາໄດ້ໃນຕະຫຼອດໄລຍະ 3 ປີຜ່ານມາ. ໂອກາດດັ່ງກ່າວກໍລົງຢ້ຽມຢາມສະຖານທີ່ຕົວຈິງ, ຫ້ອງຂາຍລົດ, ບ່ອນສ້ອມແປງ, ຫ້ອງພົ່ນສີ ແລະ ອື່ນໆຕື່ມອີກ.